ຮັດໄດ້ດີ ເຮົາເວົ້າວ່າ Nice job. Nice job. ຂ້ອຍຈະຢູ່ຂ້າງໆເຈົ້າ ເວົ້າວ່າ I will be ຫຼືວ່າ I'll be by your side. ຂ້ອຍພູມໃຈໃນໂຕເຈົ້າ I'm so proud of you. I'm ຫຼືວ່າ I am so proud of you. ເຂັ້ມແຂງໄວ້ ຫຼືວ່າ ເຂັ້ມແຂງໄວ້ເດີ້ Stay strong. ຟັງເວົ້າຄືນ Stay strong. ພະຍາຍາມຕໍ່ໄປ Keep pushing. Keep pushing. ດຽວຂ້ອຍຊິໄປນຳເດີ້ ເຮົາເວົ້າວ່າ I will catch up with you later ຫຼືວ່າ I'll catch up with you later. ແປວ່າ ດຽວຂ້ອຍຊິໄປນຳ. No matter how long it is. ຟັງເວົ້າຄືນ No matter how long it is. ແປວ່າ ເຖິງແມ່ນວ່າຊິດົນສ່ຳໃດກໍຢ່າ ຫຼືວ່າເຖິງແມ່ນວ່າຊິດົນປານໃດ. Have motivation. Have motivation ແປວ່າ ມີແຮງຜັກດັນ ຫຼືວ່າມີແຮງສູ້. Have a heart of gold. Have a heart of gold ແປວ່າ ຈິດໃຈດີ ມີເມດຕາ ຈະເປັນສຳນວນເນາະໂຕນີ້ ແປວ່າ ຈິດໃຈດີ ມີເມດຕາ. ຟັງເວົ້າຄືນ Have a heart of gold. As I said before. As I said before ແປວ່າ ກໍຕາມທີ່ຂ້ອຍໄດ້ເວົ້າຫັ້ນ ຫຼືວ່າ ກໍຕາມທີ່ຂ້ອຍໄດ້ເວົ້າໄວ້. I feel guilty. I feel guilty ແປວ່າ ຂ້ອຍສຳນຶກຜິດແລ້ວ. I don't know what to do. I don't know what to do ແປວ່າ ຂ້ອຍບໍ່ຮູ້ຈະເຮັດແນວໃດ. ຟັງເວົ້າຄືນ I don't know what to do ແປວ່າ ຂ້ອຍບໍ່ຮູ້ຈະເຮັດແນວໃດ. ຂ້ອຍເກືອບເວົ້າບໍ່ອອກ ເວົ້າວ່າ I can hardly speak. I can hardly speak ແປວ່າ ຂ້ອຍເວົ້າເກືອບບໍ່ອອກ. ຖ້າເບິ່ງກັນແລ້ວກັນ ເວົ້າວ່າ Just wait and see. Just wait and see. ແມ່ນໃຜບອກເຈົ້າ ເວົ້າວ່າ Who told you that? Who told you that? ແປວ່າ ແມ່ນໃຜບອກເຈົ້າ ຫຼືວ່າ ແມ່ນໃຜບອກໃຫ້ເຈົ້າຟັງ. ຂ້ອຍບໍ່ມີເວລາແລ້ວ I have no time left. I have no time left ແປວ່າ ຂ້ອຍບໍ່ມີເວລາແລ້ວ. ມັນກະແລ້ວແຕ່ It depends. It depends. ຂ້ອຍຊິຄ້ຽວໄປຄ້ຽວມາ ເວົ້າວ່າ I'll be back soon. ຖ້າໂຕເຕັມເຮົາຈະອ່ານວ່າ I will be back soon. ຂ້ອຍຊອກບໍ່ເຫັນ I can't find it. I can't find it. ຂໍໂທດທີ່ລົບກວນ Sorry to bother you. Sorry to bother you. ຢ່າໄປຫຼົງເຊື່ອລາວ Don't fall for him. Don't fall for him. ມັນເຮັດໃຫ້ຂ້ອຍຕື່ນເຕັ້ນແຮງ It's got my heart racing. It is got my heart racing. ພວກເຂົາເຂົ້າມາໃກ້ເຮົາແລ້ວ ເວົ້າວ່າ They are gaining on us. They are gaining on us. ຕົກຢູ່ໃນສະພາບລຳບາກ Up a tree. Up a tree. ທຳລາຍສະຖິຕິ ເວົ້າວ່າ Break the record. Break the record. ເປົ້າໝາຍຂອງຊີວິດ Purpose in life. Purpose in life. ທາງເລືອກທີ່ດີທີ່ສຸດ Your best bet. Your best bet. ເງິນໄຫຼມາເທມາ ເປັນສຳນວນ ເຮົາເວົ້າວ່າ Rolling in money. Rolling in money. ຂ້ອຍບໍ່ຢາກເປັນພາລະໃຫ້ເຈົ້າ I don't want to burden you. I don't want to burden you. ຢ່າເຮັດໂຕໃຫ້ເຂົາຫົວຂວັນ ຫຼືວ່າຢ່າເຮັດໂຕໃຫ້ເຂົາເວົ້າຂວັນ ເວົ້າວ່າ Don't make an ass of yourself. Don't make an ass of yourself. ຄວາມຄິດເຫັນຂອງຂ້ອຍ My two cents. My two cents ຈະເປັນສຳນວນເນາະ ໂຕນີ້ອາດຈະບໍ່ແປຕາມໂຕ ເປັນສຳນວນທີ່ເຂົາໃຊ້ເວົ້າກັນ. ກໍຈົບໄປແລ້ວສຳລັບບົດຮຽນໃນມື້ນີ້. ມີຫຍັງຢາກຕຳໜິຕິຊົມ ຫຼື ຢາກໃຫ້ສອນບົດຮຽນແບບໃດ ກໍສາມາດຄອມເມັນໃຕ້ລຸ່ມວິດີໂອນີ້ໄດ້. ສຸດທ້າຍນີ້ກໍຂໍຝາກກົດໄລ, ກົດແຊ, ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປ. ຂອບໃຈສຳລັບການຕິດຕາມ. Thank you for watching.